ທຳອິດນີ້ໃຜທີ່ໃນວັນທີ 26 ພະຈິກ 2025 ນີ້ ຢູ່ທີ່ຫໍພິພິທະພັນປະຫວັດສາດກອງທັບ ໄດ້ເປີດງານວາງສະແດງຮູບພາບມູນເຊື້ອສາມວັນປະຫວັດສາດສຳຄັນຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍການເປັນປະທານຂອງສະຫາຍພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳຫ້ອງວ່າການສູນກາງພັກ, ຄະນະພັກ, ຄະນະບັນຊາ, ບັນດາກອງບັນຊາການ, ວິທະຍາຄານ, ກົມກອງ, ໂຮງຮຽນ, ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ຮູບພາບທີ່ນຳມາຈັດວາງສະແດງໃນຄັ້ງນີ້ມີຈຳນວນ 516 ຮູບ, ໄດ້ຈັດຕັ້ງພະນັກງານບັນຍາຍນຳທ່ຽວຊົມຮູບພາບຈາກຫໍພິພິທະພັນປະຫວັດສາດກອງທັບ, ສາມາດບັນຍາຍນຳທ່ຽວໄດ້ທັງພາສາລາວ, ພາສາຫວຽດ ແລະ ພາສາອັງກິດ. ຂອບເຂດຈັດວາງສະແດງຮູບພາບໃນຄັ້ງນີ້ແບ່ງອອກເປັນສອງເຂດຄື ເຂດທີໜຶ່ງ ຈັດວາງຢູ່ດ້ານໃນ ແລະ ເຂດທີສອງ ຈັດວາງຢູ່ດ້ານໜ້າຫໍພິພິທະພັນ. ການຈັດງານວາງສະແດງຮູບພາບຈະດຳເນີນໄປເປັນເວລາ 25 ວັນ, ນັບທັງວັນເສົາ, ວັນອາທິດ, ເຊິ່ງເລີ່ມຕົ້ນແຕ່ມື້ເປີດວັນທີ 26 ພະຈິກ 2025 ຈະດຳເນີນໄປຈົນຮອດວັນທີ 20 ທັນວາ 2025. ໂອກາດນີ້ ສະຫາຍພົນໂທ ວົງສອນ ອິນປານພິມ ໄດ້ມີຄຳເຫັນກ່າວເປີດວາງສະແດງຮູບພາບໃນຄັ້ງນີ້ວ່າ ການຈັດວາງສະແດງຮູບພາບປະຫວັດສາດແຫ່ງການດຳເນີນເຕີບໃຫຍ່ຂະຫຍາຍຕົວຂອງ ສປປ ລາວ ແລະ ຮູບພາບປະຫວັດສາດມູນເຊື້ອຂອງປະທານໄກສອນ ພົມວິຫານ ໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຍິ່ງ, ນອກຈາກເປັນການທົບທວນ, ຫວນຄືນ, ຈົດຈຳ, ລຶກລ້ຳເຖິງຜົນງານ, ມູນເຊື້ອ ແລະ ໄຊຊະນະຂອງການປະຕິວັດລາວ, ການປົກປັກຮັກສາ ແລະ ພັດທະນາປະເທດຊາດ, ບຸນຄຸນ, ວິລະກຳອັນລ້ຳເລີດຂອງວິລະບຸລຸດແຫ່ງຊາດລາວ ທີ່ໄດ້ເສຍສະຫຼະປະກອບສ່ວນອັນໃຫຍ່ຫຼວງໃຫ້ແກ່ປະເທດຊາດ, ຍັງເປັນການໂຄສະນາເຜີຍແຜ່, ສຶກສາອົບຮົມ, ປຸກລະດົມໃຫ້ບັນດາຊັ້ນຄົນໃນທົ່ວສັງຄົມ ແລະ ເພື່ອນມິດສາກົນ, ໂດຍສະເພາະນາຍ ແລະ ພົນທະຫານ, ປະຊາຊົນລາວບັນດາເຜົ່າ ໄດ້ຮັບຮູ້ເຂົ້າໃຈເລິກເຊິ່ງເຖິງຜົນງານ ແລະ ໄຊຊະນະປະຫວັດສາດມູນເຊື້ອຂອງຊາດ, ຂອງພັກ, ຂອງວິລະບຸລຸດແຫ່ງຊາດລາວ. ໃນພິທີ, ຄະນະປະທານຍັງໄດ້ໃຫ້ກຽດຕັດແຖບຜ້າເປີດງານວາງສະແດງຮູບພາບ ໃນໂອກາດສະເຫຼີມສະຫຼອງສາມວັນປະຫວັດສາດປີ 2025 ຢ່າງເປັນທາງການ ແລະ ພ້ອມກັນນັ້ນຍັງໄດ້ທ່ຽວຊົມຮູບພາບອີກດ້ວຍ. ການວາງສະແດງຮູບພາບຄັ້ງນີ້ເພື່ອເປັນການເປີດກວ້າງ, ບໍ່ໄດ້ມີການຈຳກັດຜູ້ເຂົ້າຊົມ, ຈຶ່ງຂໍເຊີນຊວນຄະນະນຳບັນດາສຳນັກງານ, ອົງການຈັດຕັ້ງລັດ ແລະ ພັກ ແລະ ບັນດາກະຊວງ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນທຸກຊັ້ນຄົນຢູ່ນະຄອນຫຼວງວຽງຈັນ ແລະ ຕ່າງແຂວງ, ຕະຫຼອດຮອດນັກທ່ອງທ່ຽວຊາວລາວ ແລະ ຕ່າງປະເທດ ເຂົ້າທ່ຽວຊົມຕາມວັນເວລາທີ່ກຳນົດໄວ້ໃຫ້ທົ່ວເຖິງ.